ປາດ ເທົ່າຍັງອຶ້ງບໍ່ເຊົາ ຍັງອຶ້ງບໍ່ຢຸດ ພີ່ນ້ອງເອີຍ. ມີແຕ່ເຮືອໃຫຍ່ໆເນາະ ໂອ້ ຄົນເປັນຮ້ອຍເປັນພັນຜູ້ໃດຢູ່ໃນເຮືອນັ້ນເນາະ. ເອົ້າ ບ່າວຈິດສັງເກດເຫັນເຮືອອີ່ຫຍັງເນາະ ພີ່ນ້ອງເອີຍນີ້ ເຮືອບັນທຸກຂອງບໍ່? ເອົ້າ ບັນທຸກຊາຍ ພີ່ນ້ອງເອີຍ ບັນທຸກຊາຍຢູ່ໃນແມ່ນ້ຳເຈົ້າພະຍາ. ເກີດມາຫາກະເຄີຍເຫັນເນາະ ໂອ້ ເຮືອລາກໄປ. ປາດໂທ້ ແບບນີ້ກໍມີ ຫາກະເຫັນເດ້ເນາະ ພີ່ນ້ອງ ຄັ້ງແລກໃນຊີວິດ ບັນທຸກຊາຍເດ້ອັນນັ້ນເນາະ. ນີ້ເດີ ເບິ່ງເດີ ພໍ່ແມ່ເອີຍ ລູກຢູ່ກຸງເທບກຸງໄທນີ້ ພໍ່ແມ່ເຄີຍເຫັນຢູ່ບໍ່ແບບນີ້ເນາະ? ນີ້ເຫັນຕຶກໃຫຍ່ໆສູງໆແບບຊີ້ ເຫັນເຮືອ ເຫັນຄວາມຈະເລີນເນາະ ນີ້. ຮັລໂຫຼ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ຕອນນີ້ບ່າວຈິດຢູ່ທີ່ລິມແມ່ນ້ຳເຈົ້າພະຍາເນາະ ພີ່ນ້ອງ. ຄັ້ງແລກໃນຊີວິດຂອງບ່າວຈິດທີ່ໄດ້ສຳຜັດ ທີ່ໄດ້ໃກ້ແມ່ນ້ຳເຈົ້າພະຍາແບບນີ້ເນາະ ພີ່ນ້ອງ ຄັ້ງແລກໃນຊີວິດ. ຕອນນີ້ກໍຕື່ນເຕັ້ນ ເວົ້າຜິດໆຖືກໆຢູ່ເນາະ ພີ່ນ້ອງ ກໍຂໍໂທດຂໍອະໄພນຳເດີເນາະ. ເກັບອາການບໍ່ຢູ່ເນາະ ຕື່ນເຕັ້ນ ຄັ້ງແລກໃນຊີວິດທີ່ໄດ້ເຫັນແບບນີ້. ເຄີຍເຫັນແຕ່ໃນໜັງ ໃນໂທລະທັດເນາະ ທີ່ເພິ່ນໄດ້ຖ່າຍໃຫ້ເບິ່ງ. ມື້ນີ້ມາສຳຜັດ ມາເຫັນກັບໂຕແລ້ວນີ້ ພີ່ນ້ອງເອີຍ. ເຮືອກຳລັງຜ່ານໄປເນາະ ດຽວໃຫ້ FC ເບິ່ງບັນຍາກາດນຳກັນກ່ອນເນາະ. ໂອ້ ບັນຍາກາດຍາມແລງໆເດີເນາະ ພີ່ນ້ອງເອີຍ ຕາເວັນກຳລັງຕົກດິນເນາະ. ນີ້ ປາດໂທ້ ບ່າວຈິດຫາກະເຫັນຄັ້ງແລກ ເຮືອເນາະ ພີ່ນ້ອງເອີຍ ເຮືອໃຫຍ່ຄັກແທ້ນີ້. ໄປແລ້ວເນາະ ອັນນີ້ເປັນເຮືອໂດຍສານ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ ເຮືອໂດຍສານ. ບັນຍາກາດຍາມແລງໆນີ້ກໍຄືວິວດີແຮງ. ບ່ອນພຸ້ນຈະເປັນສະພານເນາະ ພີ່ນ້ອງເອີຍ ບໍ່ຮູ້ວ່າເປັນສະພານຫຍັງເນາະ. ໂອ້ ທາງພຸ້ນກໍເປັນຕຶກ ເປັນໂຮງແຮມ ຫຼືວ່າອີ່ຫຍັງ ພີ່ນ້ອງເອີຍ ໃຫຍ່ຄັກໃຫຍ່ແນ່ເນາະ ສູງຄັກອີ່ຫຼີ. ໂອ້ໂທ້ ເບິ່ງແນ່ເນາະ ພີ່ນ້ອງເອີຍ ນ້ຳນະ ບ່າວຈິດບໍ່ຢາກຊິຄິດສະພາບເນາະ ເວລາຕົກໄປນີ້ກໍຄືຊິຖືກກະແສນ້ຳພັດ ໂອ້ ເນາະ. ໃຫ້ເບິ່ງຄວາມແຮງຂອງນ້ຳເນາະ ພີ່ນ້ອງ ເວລາເຮືອແລ່ນຜ່ານນີ້. ໂອ້ ເຮືອນັ້ນແຮງໃຫຍ່ຄັກອີ່ຫຼີ ພີ່ນ້ອງເອີຍເນາະ. ໂອ້ ປາດ ເຮືອຫຍັງອັນນີ້? ນີ້ ດຽວກຳລັງແລ່ນມາ ກຳລັງແລ່ນມາ ດຽວໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ໃຫຍ່ຄັກໃຫຍ່ແນ່. ໂອ້ ເນາະ ພີ່ນ້ອງເອີຍ ຕື່ນເຕັ້ນ ຄົນບໍ່ເຄີຍເຫັນ ຄົນບໍ່ເຄີຍພົບເຄີຍພໍ້ເນາະ. ນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ບໍ່ອອກຈາກບ້ານກໍບໍ່ເຫັນສິ່ງຕ່າງໆ ສິ່ງແປກໃໝ່ເນາະ. ນີ້ແຫຼະເນາະ ພີ່ນ້ອງ ບ່າວຈິດອອກມາຫາປະສົບການ ອອກມາເບິ່ງ ອອກມາເຫັນຫຼາຍໆສິ່ງຫຼາຍໆຢ່າງນີ້. ເຫັນບໍ່ເນາະ ພີ່ນ້ອງເອີຍ? ເອົ້າເນາະ ຖ່າຍໃຫ້ອີ່ພໍ່ອີ່ແມ່ເບິ່ງນຳກ່ອນ ພີ່ນ້ອງເອີຍ. ນີ້ເດີ ເບິ່ງເດີ ພໍ່ແມ່ເອີຍ ລູກຢູ່ກຸງເທບກຸງໄທນີ້ ພໍ່ແມ່ເຄີຍເຫັນຢູ່ບໍ່ແບບນີ້ເນາະ? ນີ້ເຫັນຕຶກໃຫຍ່ໆສູງໆແບບຊີ້ ເຫັນເຮືອ ເຫັນຄວາມຈະເລີນເນາະ. ນີ້ຖ່າຍໃຫ້ອີ່ພໍ່ອີ່ແມ່ເບິ່ງກ່ອນ. ອີ່ພໍ່ອີ່ແມ່ກໍຕິດຕາມບ່າວຈິດຢູ່ເນາະ ພີ່ນ້ອງເອີຍ ຕິດຕາມເບິ່ງຄລິບ ໃຫ້ກຳລັງໃຈລູກຊາຍຢູ່. ເອົາ ຖ່າຍໃຫ້ເພິ່ນເບິ່ງນຳກັນຄລິບນີ້. ມື້ນີ້ບ່າວຈິດກໍຢຸດງານເນາະ ເລີຍໄດ້ມີໂອກາດມາຫາທ່ຽວ ມາຫາເປີດປະສົບການນີ້ ພີ່ນ້ອງເອີຍ. ເຮືອນຳພານັກທ່ອງທ່ຽວທ່ຽວເນາະ ເຮືອດິນເນີ. ໂອ້ ຄັກແທ້ນີ້. ບ່າວຈິດຢາກລົງໄປເດ້ ຢາກລົງໄປສຳຜັດ ຊິເປັນແນວໃດເນາະ ພີ່ນ້ອງເອີຍ. ໄປນັ່ງໃນເຮືອນີ້ຄືຊິຄັກ. ປ້າ ຕື່ນເຕັ້ນອີ່ຫຼີເດ້ເນາະ ພີ່ນ້ອງເອີຍ ບໍ່ເຄີຍເຫັນ ຄັ້ງແລກໃນຊີວິດ. ອໍ ສຸດຍອດ ແຮງກວ່າເຮືອຍອດເຮືອອີ່ຫຍັງເນາະ ພີ່ນ້ອງເອີຍ. ຜູ້ ນັ່ງຮັບປະທານອາຫານຢູ່ທາງເທິງນັ້ນເລີຍເນາະ ມີເຊຟ ມີກັບເຂົ້າກັບນ້ຳ. ອໍ ນີ້ ເວລາເຮືອໃຫຍ່ແລ່ນຜ່ານນີ້ ນ້ຳຕີງ ປ້າ ເປັນຕາຢ້ານອີ່ຫຼີ. ເອົາເນາະ ພີ່ນ້ອງ ໄປແລ້ວ ບັນຍາກາດຍາມແລງໆ. ອໍ ບ່ອນພຸ້ນ ບ່າວຈິດສັງເກດເຫັນໄອຄອນສະຫຍາມບໍ່ ພີ່ນ້ອງເອີຍ ແມ່ນບໍ່ນະ? ທີ່ເປັນຫ້າງໃຫຍ່ໆເນາະພີ່ນ້ອງ. ໄອຄອນສະຫຍາມຢູ່ບ່ອນນີ້ບໍ່ຊັ້ນເນາະ. ປ້າ ຢູ່ຕົງຂ້າມກັນກັບແມ່ນ້ຳເຈົ້າພະຍາ ຢູ່ບ່ອນນີ້ເນາະ. ຖ້າວ່າມີໂອກາດ ບ່າວຈິດຊິໄປແນ່ນອນນີ້ ຢູ່ໃກ້ໆນີ້ເອງນີ້ ໄອຄອນສະຫຍາມ ແມ່ນບໍ່ເນາະພີ່ນ້ອງເອີຍ ໄອຄອນສະຫຍາມ ນີ້ ຕຶກນີ້ກໍໃຫຍ່ຄັກໃຫຍ່ແນ່. ນີ້ເດີເນາະພີ່ນ້ອງເອີຍ ມາເບິ່ງຄວາມສວຍຄວາມງາມນຳກັນ ຍາມຄ່ຳໆເນາະ ຕາເວັນກຳລັງຊິຕົກດິນຢູ່ທາງປະເທດໄທ ຢູ່ໃນກຸງເທບ. ນີ້ ປາໂທ້ ເຮືອໂດຍສານ ບ່າວຈິດຢາກມີໂອກາດໄປນັ່ງຢູ່ໃນເຮືອເດ້ເນາະພີ່ນ້ອງ ຄືຊິຄັກ ຄືຊິໄດ້ບັນຍາກາດຄັກ ເບິ່ງແດ່. ປາໂທ້ ຄັ້ງແລກໃນຊີວິດໄດ້ເຫັນແບບນີ້ ມັນກໍຈະຕື່ນເຕັ້ນແດ່ເດີເນາະພີ່ນ້ອງ ຢ່າວ່າກັນເດີເນາະ. ໂອ້ ເນາະ ໂອ້ ມີຄາຣາໂອເກະ ມີຮ້ອງເພງໃຫ້ຟັງອີກພີ່ນ້ອງເອີຍ ມີຮ້ອງເພງ ມີດິນເນີເນາະ ກິນເຂົ້າກິນນ້ຳ ຮ້ອງເພງ ຊົມວິວພີ່ນ້ອງ. ໂອ້ຍ ຄັກອີ່ຫຼີເນາະ ບ່າວຈິດຢາກມີໂອກາດໄປນັ່ງແບບຊີ້ເດ້ ຢາກໃຊ້ຊີວິດຊິວໆແບບນີ້ເດ້ເນາະ. ນີ້ ບັນຍາກາດຍາມຄ່ຳໆ ແຮງຄ່ຳແຮງງາມເນາະ. ໄປແລ້ວເນາະ ແມ່ນ້ຳເຈົ້າພະຍາ. ບ່າວຈິດຫາກະເຄີຍເຫັນ ຫາກະເຄີຍສຳຜັດໃກ້ໆ. ປາດໂທ້ ຍັງອຶ້ງບໍ່ເຊົາ ຍັງອຶ້ງບໍ່ຢຸດພີ່ນ້ອງເອີຍ. ມີແຕ່ເຮືອໃຫຍ່ໆເນາະ ໂອ້ ຄົນເປັນຮ້ອຍເປັນພັນພຸ້ນແຫຼະຢູ່ໃນເຮືອນະເນາະ. ໂອ້ ມີແຕ່ເຮືອລຳໃຫຍ່ໆເນາະ ບັນທຸກຜູ້ໂດຍສານເປັນພັນເປັນຮ້ອຍຄົນພີ່ນ້ອງເອີຍ. ໂອ້ ລະບົບຄວາມປອດໄພເພິ່ນກະມີຄັກເນາະ. ໂອ້ ມີຫ່ວງຢາງ ມີດົນຕີສົດໃຫ້ຟັງນຳ ສຸດຍອດໄປເລີຍ Amazing Thailand ນີ້ແຮງຄ່ຳແຮງງາມເນາະ. ຝັ່ງນັ້ນກໍຈະເປັນໄອຄອນສະຫຍາມ ຕຶກໄອຄອນສະຫຍາມ. ຖ້າວ່າມີໂອກາດ ບ່າວຈິດຊິໄປຖ່າຍໃຫ້ FC ໄດ້ເບິ່ງນຳກັນເນາະພີ່ນ້ອງເອີຍ. ໄປຫາທ່ຽວທາງຝັ່ງພຸ້ນ ບັນຍາກາດດີໆເນາະພີ່ນ້ອງເອີຍ. ແຮງຄ່ຳນີ້ແຮງເຢັນເນາະ ເພາະວ່າມັນຢູ່ໃກ້ແມ່ນ້ຳ ບັນຍາກາດເຢັນດີ. ນີ້ມາອີກແລ້ວ. ອັນນີ້ຈະເປັນເຮືອດິນເນີ ເຮືອທ່ອງທ່ຽວເນາະ. ເອົ້າ ບ່າວຈິດສັງເກດເຫັນເຮືອອີ່ຫຍັງເນາະພີ່ນ້ອງເອີຍນີ້ ເຮືອບັນທຸກຂອງບໍ່? ເອົ້າ ບັນທຸກຊາຍພີ່ນ້ອງເອີຍ ບັນທຸກຊາຍຢູ່ໃນແມ່ນ້ຳເຈົ້າພະຍາ. ເກີດມາຫາກະເຄີຍເຫັນເນາະ. ໂອ້ ເຮືອລາກໄປ ປາດໂທ້ ແບບນີ້ກໍມີ ຫາກະເຫັນເດ້ເນາະພີ່ນ້ອງ ຄັ້ງແລກໃນຊີວິດ ບັນທຸກຊາຍເດ້ອັນນັ້ນເນາະ. ປາດໂທ້ ບັນທຸກຊາຍຢູ່ໃນແມ່ນ້ຳ ສຸດຍອດອີ່ຫຼີ ຫາກະເຄີຍເຫັນ. ນີ້ ຊູມໃຫ້ເບິ່ງໃກ້ໆນຳກັນເນາະ. ແມ່ນບໍ່ເນາະພີ່ນ້ອງ ແມ່ນຊາຍຫຼືບໍ່ນະເນາະ? ແມ່ນນະ ບ່າວຈິດວ່າເນາະ ບັນທຸກຊາຍ. ເພິ່ນໜ້າຈະໄປເຮັດບ່ອນກໍ່ສ້າງບ່ອນໃດສັກຢ່າງນີ້ແຫຼະເນາະ. ນີ້ເນາະ ໂອ້ໂທ້ ບັນທຸກຊາຍຢູ່ໃນແມ່ນ້ຳ ຫາກະເຄີຍເຫັນເນາະພີ່ນ້ອງເອີຍ. ເຄີຍເຫັນແຕ່ບັນທຸກລົດສິບລໍ້ ເຫັນບັນທຸກຢູ່ບົນບົກເນາະ. ເປັນບຸນຕາຂອງບ່າວຈິດແລ້ວເນາະ ທີ່ໄດ້ມາເຫັນແບບນີ້. ສິ່ງທີ່ເຮົາບໍ່ເຄີຍເຫັນກະໄດ້ເຫັນ ໄດ້ພົບໄດ້ພໍ້ເນາະ. ຂົນຊາຍໃນແມ່ນ້ຳເຈົ້າພະຍາພີ່ນ້ອງເອີຍ ເບິ່ງເອົາເດີເນາະ. ຮາໂທ້ Amazing ອີ່ຫຼີ. ນີ້ເນາະພີ່ນ້ອງເອີຍ ເຫັນຄືກັນບໍ່ເນາະນີ້? ປ້າ ເປັນຕາມ່ວນຄັກເນາະ ເປີດເພງ. ມີຮ້ອງແບບສົດໆ ຮ້ອງເພງແບບສົດໆເນາະ. ດິນເນີ ເຮືອດິນເນີ. ເອົ້າ ເຮືອກໍມີແອນຳເນາະ ພີ່ນ້ອງເອີຍ ນີ້ເນາະ. ເຫັນບໍ່ແອນະ ປາດໂທ້ ເຮືອມີແອນຳ. ໂອ້ຍ ນີ້ເນາະ. ນອກຈາກຂົນຊາຍໃນແມ່ນ້ຳແລ້ວ ກໍຍັງມີແນວອື່ນອີກໃຫ້ບ່າວຈິດໄດ້ທຶ້ງອີກເນາະ ພີ່ນ້ອງເອີຍ. ນີ້ ປະເທດໄທເນາະ ມີຫຼາຍສິ່ງຫຼາຍຢ່າງທີ່ບ່າວຈິດຍັງບໍ່ເຄີຍເຫັນອີກຫຼາຍຢ່າງເລີຍເນາະ ພີ່ນ້ອງເອີຍ. ຕ້ອງໄປເປີດຫາປະສົບການໃໝ່ໆແລ້ວເນາະ. ນີ້ເດີເນາະ ພີ່ນ້ອງເອີຍ ມື້ນີ້ມາໃຊ້ຊີວິດແບບຊິວໆເນາະ ມາເບິ່ງຊົມວິວ ມາຫາປະສົບການ ມາຫາເບິ່ງແນວໃໝ່ໆເນາະ ພີ່ນ້ອງເອີຍ. ນີ້ ບ່າວຈິດມາມື້ນີ້ກໍບໍ່ຜິດຫວັງເນາະ ພີ່ນ້ອງເອີຍ. ມາເບິ່ງແມ່ນ້ຳເຈົ້າພະຍາຄັ້ງແລກໃນຊີວິດ ແລ້ວກໍເຫັນຫຼາຍໆສິ່ງຫຼາຍໆຢ່າງທີ່ເຮົາຍັງບໍ່ເຄີຍເຫັນກໍໄດ້ເຫັນເນາະ. ຢ່າງເຊັ່ນ ເຫັນການຂົນຊາຍຢູ່ໃນແມ່ນ້ຳເນາະ ພີ່ນ້ອງເອີຍ. ເຫັນແອຢູ່ໃນເຮືອ ມັນກໍເປັນປະສົບການໃໝ່ຂອງບ່າວຈິດອີກໄດ໋ເນາະ ບໍ່ເຄີຍເຫັນກໍໄດ້ເຫັນເນາະ ພີ່ນ້ອງເອີຍ. ນີ້ ໃຫ້ເບິ່ງບັນຍາກາດລອບໆອີກເທື່ອໜຶ່ງເນາະ. ນີ້ ບັນຍາກາດກໍຄືດີແຮງເນາະ. ຍາມແລງໆ ລົມພັດມານີ້ເຢັນສະບາຍ ແອທຳມະຊາດ ພີ່ນ້ອງເອີຍ. ມັນກໍຈະເຢັນຢູ່ແລ້ວເນາະ ເພາະວ່າມັນໃກ້ແມ່ນ້ຳ ລົມພັດມາກໍເຢັນສະບາຍ ນັ່ງຊົມວິວເນາະ. ບັນຍາກາດກໍຄືດີຫຼາຍ ງາມຄັກເນາະ. ມີເຮືອໂດຍສານ ມີເຮືອນັກທ່ອງທ່ຽວຜ່ານໄປຜ່ານມາ ໂອ້ ສຸດຍອດອີ່ຫຼີເນາະ. ໂອເຄເນາະ ພີ່ນ້ອງເອີຍ ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງ ຝາກ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີລາຍໄດ້ຈາກຕົງນີ້ເອົາໄປທ່ຽວບ່ອນຕ່າງໆເນາະ ໄປຫາປະສົບການໃໝ່ໆເນາະ ພີ່ນ້ອງເອີຍເນາະ. ນີ້ໃຫ້ເບິ່ງບັນຍາກາດກ່ອນຊິລາກັນໄປອີກເທື່ອໜຶ່ງເນາະ ກໍຄືງາມແຮງ ບ່າວຈິດມັກເລີຍຢູ່ບ່ອນນີ້ເນາະ. ບັນຍາກາດຊິວໆ ຢູ່ບ່ອນນີ້ເພິ່ນມີເບຍລາວນຳໄດ໋ເນາະ ມີເບຍລາວຂາຍນຳ. ບັນຍາກາດລອບໆເນາະ. ໂອເຄ ສຳລັບຄລິບນີ້ ບ່າວຈິດຂໍຕົວເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ ບາຍບາຍ.